ອັນນັ້ນກໍເນາະ ອັນລູກສາວຂອງອັນປັນປັນເພິ່ນເນາະ ຊ່ອຍວຽກນ້ອງເພິ່ນໄດ້ດີເດ້ພີ່ນ້ອງເອີຍ ເອົາທັງ ເອົາຫຼານໃຫ້ເນາະ ໜຶ້ງເຂົ້າໜຶ້ງນ້ຳຊ່ອຍນ້ອງພຸ້ນນະພີ່ນ້ອງເອີຍເນາະ ດຸອີ່ຫຼີ. ກຳລັງຄວັນໄຟກຸກກຸກກົວພີ່ນ້ອງເອີຍ. ໃສ່ກະຕິກໄວ້ ເວົ້າໜຶ້ງແລ້ວໃສ່ກະຕິກໄວ້. ໄປເຮົາຕະຫຼົກ. ອໍ ໂອ້ ນ້ອງຊາຍເພິ່ນໂຕນີ້ພີ່ນ້ອງເນາະ. ສະບາຍດີເດີນ້ອງເດີເນາະ ສະບາຍດີ. ຊື້ນ້ຳກ້ອນ. ເອົາຖອກປາລົງກ່ອນ ແລ້ວຈັ່ງເອົານ້ຳກ້ອນໄປເທເນາະ ເທລົງເລີຍປາ. ຖົງຈັກພັນອັນນີ້? ມັດນີ້ 28. ເອົາອັນນັ້ນເຕີມນິນ. ໂອເຄເນາະ ເອົາອັນນັ້ນລົງກ່ອນບາດນີ້ ເອົາຊີ້ນລົງເນາະ. ໂອເຄ ຊີ້ນເອົາປະໄວ້ແບບນັ້ນໂລດກໍໄດ້ເນາະ. ແລ້ວກໍໄກ່ ເອົາໄກ່ເຈົ້າລົງ ສັກໜ້ອຍຈັ່ງມາເອົາໄປຕົ້ມເນາະ. ແລ້ວຈັ່ງເຈົ້າຈະຕົ້ມ. ເອົາເທລົງບາດ. ໂອເຄ ເທອີກ. ດຽວລົງຄານີ້ເລີຍ. ໂອເຄເນາະ ເບິ່ງຢູ່ມັນລົງຢູ່ບໍ່? ມັນຊິອັດໄດ້ບໍ່ບາດນີ້? ຍັງອັດບໍ່ໄດ້ແຫຼະ. ເອົາແນວອັນນັ້ນເຕັງໄວ້ຢູ່. ເນາະ ກະຕົກມາຄລິບນີ້ພີ່ນ້ອງເອີຍເນາະ ກະຄ່ອຍຄ່ຳຍາມແລງ ຕາເວັນກຳລັງຊິບິດຂອບຟ້າພີ່ນ້ອງເອີຍເນາະ. ຄວາມມືດມິດກຳລັງຊິເຂົ້າມາແທນ. ມື້ນີ້ກະມີເວລາຕຽມເນື້ອຕຽມໂຕ ຕຽມຄູ່ຕຽມຄົນເນາະ ຕຽມເຂົ້າຕຽມຂອງ ສະເພາະແຕ່ມື້ນີ້ແຫຼະວ່າຊັ້ນຊະ. ມື້ອື່ນນີ້ກະຊິເປັນມື້ຂຶ້ນເຮືອນໃໝ່ພີ່ນ້ອງເອີຍ ມື້ທີ່ລໍຄອຍແຫຼະວ່າຊັ້ນຊະເນາະ ນ້ອງຕະລຸເນາະ. ເອົາ ສະບາຍດີ ສະບາຍດີອີກຮອບໜຶ່ງພີ່ນ້ອງເອີຍ. ໄປຫາແລ້ວບໍ່ຄູ່ຄົນ? ໂດຍ. ຊ່າງຊິງໄປຮອດເຮືອນເພິ່ນແລ້ວເນາະ? ໂດຍ. ຫຼາຍເຕີບບໍ່ຄົນຫານີ້? ຫຼາຍ. ໂອ້ ຂອງກິນຊິພໍເພິ່ນຢູ່ບໍ່ສະບາດນີ້? ພີ່ນ້ອງຂ້ອຍມີທັງສາມບ້ານ. ໂອ້ ສາມບ້ານພຸ້ນ. ໂດຍ. ແຕ່ວ່າບ້ານໜຶ່ງກໍໄດ້ 15 ຄົນ. ບໍ່ແມ່ນວ່າເອົາທັງ ບໍ່ແມ່ນເອົາເບິດບ້ານເລີຍເນາະ. ໂດຍ. ກະນີ້ແຫຼະ ເຂົ້າຂອງກະຕາມທີ່ເຮົາມີແຫຼະເນາະ. ໂດຍ. ແມ່ເພິ່ນກະເບິດນຳເຮືອນນຳຊານກະຫຼາຍແລ້ວພີ່ນ້ອງເອີຍ. ແຕ່ວ່າມື້ນີ້ແມ່ເພິ່ນກໍຈັດໜັກຈັດເຕັມໃຫ້ຊຸມເຈົ້າອີກເນາະ. ໂດຍ. ເປັນສາດໝອນໝອນມຸ້ງ ແລ້ວກະຂອງກິນອີກນີ້ພີ່ນ້ອງເອີຍເນາະ. ມາຄລິບນີ້ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກະບ່າວຈັນອອກໄປຊື້ຊີ້ນໝູເນາະ ຢູ່ຂ້າງໃນນີ້ແຫຼະ. ເຈົ້າບໍ່ມີຕູ້ເຢັນເນາະ. ບໍ່ມີຕູ້ເຢັນກໍເລີຍເອົາຕູ້ແຊ່ຊະພີ່ນ້ອງເອີຍ. ໃຫ້ທາງອັນນ້ອງຊາຍຕະໂລະເພິ່ນອອກໄປເອົານ້ຳແຂງຢູ່. ພໍດີລືມຊື້ນ້ຳແຂງເມື່ອກີ້ນີ້ພີ່ນ້ອງເອີຍ. ຢູ່ໂຮງງານນ້ຳແຂງກໍບໍ່ໄກປານໃດດອກເນາະ ຢູ່ປະມານກິໂລໜຶ່ງແລ່ນອອກໄປ. ຊື້ມາກະສອບໜຶ່ງກໍໄດ້ແຫຼະ. ຜັກ ນີ້ພີ່ນ້ອງເອີຍ ຜັກບົວ ອໍ ງາມໆທັງນັ້ນເລີຍເນາະ. ບ່າວຈັນຊື້ຜັກບົວນີ້ ຊື້ຜັກບົວ 300 ບາດ ສະເພາະຜັກບົວນີ້ພີ່ນ້ອງເອີຍເນາະ. ກະຖົງບັກໃຫຍ່ເນາະ ຄືຊິພຽງພໍຢູ່. ແລ້ວກະອັນນີ້ຊູລົດພີ່ນ້ອງເອີຍ ຜົງຊູລົດແທ້ ເອົາສອງຖົງພໍເນາະ. ໃສ່ ມີຫຼາຍໃສ່ຫຼາຍ ຢ້ານເປືອງ. ຊິດຽວຜົມ ອັນນ່າ ຄູ່ຄົນເພິ່ນຊິລວກເນາະ. ແລ້ວກະອັນນີ້ໂລໜຶ່ງ ໝາກພິກພີ່ນ້ອງເອີຍ ໂລໜຶ່ງກະ 150 ບາດເນາະ ໂລໜຶ່ງຖືກຢູ່ ຫຍັງວ່າໂຕນີ້ເນາະ. ອັນຜົງຊູລົດສອງຖົງເນາະ ກະສະເພາະ ອັນນັ້ນກະອັນນີ້ນຳ ນີ້ ພີ່ນ້ອງເອີຍ ອັນນີ້ສີ່ຖົງເນາະ ເກືອເດີ ເອົາໄວ້ເຮັດກິນສູ່ຄູ່ຄົນເພິ່ນມື້ອື່ນ ພີ່ນ້ອງເອີຍເນາະ. ສະເພາະຊີ້ນຢູ່ຂ້າງໃນເນາະ ເປີດມັນຢູ່ເນາະ ນີ້ພີ່ນ້ອງເອີຍ ຊີ້ນກັບໄກ່ເນາະ ໄກ່ໂຕໜຶ່ງເປັນໄກ່ຂວັນເດີນ້ອງເດີ ນີ້ເນາະ. ແມ່ເພິ່ນວ່າບໍ່ຢາກໃຫ້ຂ້າສິ່ງມີຊີວິດວ່າຊັ້ນ ນີ້ເປັນໄກ່ທີ່ສະເພາະຕົ້ມເບິດໂຕ ແລ້ວກະເຮັດໄກ່ຂວັນໂຕນີ້ເນາະ ເອົາໃສ່ພາເຂົ້າມື້ອື່ນພີ່ນ້ອງເດີເນາະ. ອັນນີ້ຊີ້ນໝູສົດໆເລີຍພີ່ນ້ອງເອີຍເນາະ 10 ໂລ. ແລ້ວກະຊິເອົາລົງໄປຊີ້ ແລ້ວກະເອົານ້ຳແຂງໂປະເນາະ. ໂດຍ ປາຢູ່ພຸ້ນ ປາພີ່ນ້ອງເອີຍ ນີ້ ຢູ່ກະສອບເນາະ. ອັນນີ້ກະ 10 ໂລຄືກັນ ກະນີ້ແຫຼະ ຂອງກິນກະມີຊ່ຳນີ້ແຫຼະນ້ອງເອີຍ. ຮະ? ເອົາຜ້າມາ ເອົາຜ້າອັດ ໂອເຄ ມາ ຜ້ານ້ຳແຂງກ່ອນໜ້ອຍໜຶ່ງເນາະ. ສະເພາະຊີ້ນກັບປາ ຊີ້ນນີ້ 2,000 ປາ 1,000 ເປັນ 3,000 ບາດ ພີ່ນ້ອງເອີຍເນາະ. ແລ້ວກະເຄື່ອງມີບໍ່ຍ່ອຍນຳມື້ນີ້ກະປະມານ ທັງແປ້ງນົວ ທັງເກືອ ໝາກເຜັດເນາະ ຜັກຫຍ້າຫາຫຸ່ນນີ້ແຫຼະ ພີ່ນ້ອງເອີຍເນາະ. ລວມແລ້ວກະປະມານ 900 ບາດເນາະ. ອາຈານໄລ່ມາເມື່ອກີ້ນີ້ ພີ່ນ້ອງເອີຍ ກັບເອົາເງິນໃຫ້ທາງນ້ອງເພິ່ນອອກໄປຊື້ນ້ຳແຂງເນາະ ມາປົກໄວ້ນີ້ແຫຼະ. ເຈົ້າບໍ່ມີຕູ້ເຢັນເດ້ ເຮັດນີ້ເດ້ຊັ້ນເນາະ ຢ້ານປາມັນເນົ່າ ຢ້ານຊີ້ນເນົ່າແລ້ວເພື່ອມື້ອື່ນເນາະ. ກະຖາມວ່າພໍບໍ່ຄູ່ຄົນເພິ່ນເນາະ ຖ້າວ່າໃຫ້ພວງໃຫ້ພໍມັນກະບໍ່ພໍແຫຼະນ້ອງເອີຍເນາະ. ແຕ່ວ່າເຮົາກະກິນຊ່ຳມີແຫຼະເນາະ. ແຕ່ນີ້ກະ ໂອ້ ຖືວ່າສົມບູນແບບແລ້ວພີ່ນ້ອງເອີຍ ຂຶ້ນບ້ານຂຶ້ນເຮືອນນີ້ເນາະ ມີຊີ້ນ ມີປາ ແລ້ວກະມີເຂົ້າມີນ້ຳທີ່ແມ່ເພິ່ນມອບໃຫ້ເນາະ ເປັນນ້ຳສິວນ້ຳຫວານ ນ້ຳສິວນ້ຳຫວານ ນ້ຳອາລົມຫັ້ນກະຢາຍເພິ່ນເປັນຈຸ້ມໆໄປເນາະ. ໂອ້ຍ ພີ່ນ້ອງເອີຍ ລືມຊື້ອັນນັ້ນນີ້ເດ້ນີ້ ຈອກຢາງເນາະ. ຮ້ານອັນສາວປັນໆນີ້ມີບໍ່? ບໍ່ມີ. ໂອ້ ຕ້ອງຢູ່ຕະຫຼາດພຸ້ນແຫຼະເນາະ. ລືມເລີຍເດ້ ຈອກຢາງກັບບ່ວງຢາງເນາະ ສອງຢ່າງ ສອງຢ່າງ. ດຽວອັນ ອາຈານຊິເອົາເງິນໃຫ້ຕະໂລະອອກໄປຊື້ເອງກໍໄດ້ເນາະ. ຈອກຢາງເປັນສົບທີ່ເພິ່ນຍິນກິນນ້ຳຫັ້ນນະເນາະ. ຮູ້ຢູ່ຕິເນາະ. ແຕ່ວ່າກັບນ້ຳແຂງມື້ອື່ນກະຈັ່ງວ່ານີ້ແຫຼະ ນ້ຳແຂງນ້ຳກ້ອນນີ້ພີ່ນ້ອງເອີຍ. ໂອ້ ເພິ່ນກຳລັງ ອັນນ້ອງໆ ເພິ່ນຊິໜຶ້ງເຂົ້າໄວ້ບໍ່ນະ? ຫ້ວຍ ຄືຊິໜຶ້ງໄວແທ້. ມັນຊິບໍ່ອັນຊືດບໍ່ຫຍັງບໍ່? ໃສ່ກະຕິກ. ໂອ້ ໜຶ້ງໄວ້ແລ້ວໃສ່ກະຕິກໄວ້. ຫ້ວຍ ພີ່ນ້ອງເອີຍ ເພິ່ນເຄີຍເຮັດແນວນີ້ເນາະ. ໄປຊະ ເຮົາໄປເບິ່ງຢູ່ ໄປເບິ່ງນຳເພິ່ນຢູ່. ເອົາອັນເກືອກັບອັນນີ້ມາກ່ອນກໍໄດ້ ໄປເນາະ. ໄປພີ່ນ້ອງເອີຍ ຫິ້ວມາພີ້ກ່ອນເນາະ. ໄປເບິ່ງຢູ່ ເພິ່ນໜຶ້ງເຂົ້າໜຶ້ງນ້ຳຕຽມຖ້າເລີຍເດ້ທາງນັ້ນພີ່ນ້ອງເອີຍ. ໃສ່ ເອົາ ນີ້ເນາະ. ໂອ້ຍ ຄືພໍ່ເພິ່ນຍັງອາບນ້ຳອາບທ່າແລ້ວບໍ່ພໍ່? ຈັກໜ້ອຍພຸ້ນແຫຼະຈັ່ງອາບເນາະ. ຈັກໜ້ອຍກ່ອນ. ໃຫ້ມັນເຢັນໆກ່ອນ. ເອົາ ພີ່ນ້ອງເອີຍ ເພິ່ນມາເຂົ້າ ປ້າ ສອງກະຖາງໃຫຍ່ ພໍແລ້ວ ສ່ຳນີ້ກໍໄດ້ເນາະ. ໂທ້ ໜຶ້ງ ຈັກເທື່ອຄູ່ຄົນເພິ່ນບໍ່ມາເດ້ ມື້ອື່ນຈັກເທື່ອຟ້າລົມຝົນຕົກເພິ່ນບໍ່ມາ ກໍຢ້ານໄດ້ເສຍເຂົ້າຊື່ໆແຫຼະ ເນາະ. ແຕ່ວ່າກໍ ເອົ້າ ພໍດີແຫຼະພີ່ນ້ອງເອີຍ ໜຶ້ງເພື່ອແຂກຄົນຢ້ານບໍ່ພວງບໍ່ພໍເນາະ. ໄປເບິ່ງ ອອກເບິ່ງຢູ່ຂ້າງນອກພຸ້ນເນາະ. ໂຕ ໃສ່ ໂອ້ຍ ພີ່ນ້ອງເອີຍ ຊິໜຶ້ງໄວ້ແຕ່ຕອນນີ້ເລີຍບໍ່? ອໍ ເພິ່ນ ພີ່ນ້ອງ ກຳລັງບຸກຢູ່ທາງນີ້ເນາະ. ອັນນັ້ນທາງນ້ອງໄພ້ເນາະ ນ້ອງໄພ້ເມຍຂອງອັນນ້ອງຕະໂລະເພິ່ນເນາະ. ຂີ້ອາຍເພິ່ນນີ້ພີ່ນ້ອງເອີຍເນາະ ເຫັນກ້ອງບໍ່ໄດ້. ໂອ້ຍ ຈັກຊິອາຍອີ່ຫຍັງ ເບິ່ງ ເບິ່ງ ເບິ່ງເນາະ ມາເບິ່ງກ່ອນ. ຄົນອາຍ ຂ້ອຍຍັງເຮັດໃສ່ແລ້ວຂ້ອຍລະ. ມາຊ່ອຍເພິ່ນບໍ່? ເນາະ ຊ່ອຍກັນ ຊ່ອຍກັນເນາະ. ເພິ່ນຊິໜຶ້ງເຂົ້າ ພີ່ນ້ອງ ກຳລັງກະກຽມຢູ່ເນາະ ໜຶ້ງແຕ່ວຽງແຕ່ເວັນນີ້ນີ້. ຂໍແຕ່ວ່າຟ້າຝົນບໍ່ຕົກເດີມື້ອື່ນເນາະ. ຖ້າຝົນຕົກນີ້ລຽບຮ້ອຍແລ້ວ ຄົນບໍ່ມາໄດ້ມື້ນີ້ພີ່ນ້ອງເອີຍເນາະ. ເອົາ ລອງໜຶ້ງເບິ່ງເນາະ ຈັດການເບິ່ງພີ່ນ້ອງເອີຍ. ອັນນັ້ນກໍເນາະ ອັນລູກສາວຂອງອັນປັນປັນເພິ່ນເນາະ ຊ່ອຍວຽກນ້ອງເພິ່ນໄດ້ດີເດ້ພີ່ນ້ອງເອີຍ. ເອົາທັງ ເອົາຫຼານໃຫ້ເນາະ ໜຶ້ງເຂົ້າໜຶ້ງນ້ຳຊ່ອຍນ້ອງພຸ້ນນະພີ່ນ້ອງເອີຍເນາະ ລຸອີ່ຫຼີ. ກຳລັງຄວັນໄຟກຸລຸກກຸກກົວພີ່ນ້ອງເອີຍ. ໃສ່ກະຕິກໄວ້ ເວົ້າໜຶ້ງເລີຍ ໃສ່ກະຕິກໄວ້. ໄປ ເຮົາຕະໂລະມາພີ້ເຮົາເນາະ ມາເອົາໝູ ເອົາອັນ ມາເອົາໝູເອົາໝາລົງ. ເຮີ້ຍ ມາເອົາໝູພີ່ນ້ອງ ໝູມີໝາ. ເອົາກະຕິກ ເອົາເຂົ້າໄວ້ໃນພຸ້ນ ອັດໄວ້ເນາະ. ໂຈມເອົານີ້ກ່ອນ ແລ້ວຈັ່ງມາເອົາປານຳຫຼັງ ໜັກເດ້. ນີ້ພີ່ນ້ອງເອີຍເນາະ ອັນນີ້ກໍຊື້ໃໝ່ເລີຍ ອັນນີ້ເກັບໄວ້ເດີ ອັນເກັບນ້ຳອັນນີ້ໄວ້ນີ້ ກະຕິກໃຫຍ່ໆເລີຍ ບ່າວຈັນຊື້ມາໃຫ້ນີ້ພີ່ນ້ອງເນາະ. ອັນນີ້ກໍປະມານ 100 ບໍ່ແມ່ນ ອັນ 150 ບາດ. ສະເພາະອັນກະຕິກອັນນີ້ 150 ບາດ. ດຽວບ່າວຈັນຊິລວບລວມເອົາເງິນທີ່ໃຊ້ໄປໃຫ້ແມ່ເພິ່ນເບິ່ງເນາະ. ເປີດເບິ່ງຢູ່ເນາະ. ເອົາປາບໍ່ລົງກ່ອນເນາະ. ດຽວເຮົາເອົານີ້ອອກກ່ອນຊະເນາະ. ອອກມາລຸ່ມ ອອກມານອກກ່ອນ. ເອົາປາລົງກ່ອນ ດຽວເຮົາຈັ່ງເອົາໄກ່ລົງ. ໄປແລ້ວ. ຕົວນີ້ ເອົາອອກກ່ອນ ເອົາປາລົງກ່ອນ. ເຈົ້າໄປເອົາປານຳທ້າຍລົດມາບາດນີ້. ເດ້ ນ້ຳກ້ອນກໍມາພໍດີ. ເອົາປາມາເລີຍບາດນີ້ ປາ 10 ໂລ ພີ່ນ້ອງເອີຍ. ກະສຸດແລ້ວແຕ່ນ້ອງເພິ່ນເດີເນາະ ຊິເຮັດກິນແບບໃດກະຈັດໂລດ. ນີ້ ເອົາມາແບບນີ້ເລີຍນີ້. ເອົາພີ້ ມາພີ້ ເອົາມາ ເອົາມາພີ້ເລີຍ. ອໍ ນີ້ ໂອ້ ນ້ອງຊາຍເພິ່ນໂຕນີ້ພີ່ນ້ອງເນາະ. ສະບາຍດີເດີນ້ອງເດີເນາະ ສະບາຍດີ. ຊື້ນ້ຳກ້ອນ. ເອົາຖອກປາລົງກ່ອນ ແລ້ວຈັ່ງເອົານ້ຳກ້ອນໄປເທເນາະ. ເທລົງເລີຍປາ. ຖົງຈັກພັນອັນນີ້? ມັດນີ້ 28. ເອົາອັນນັ້ນເຕີມນ້ຳມັນເຈົ້າໂລດເງິນເດີ. ເອົາໄວ້ຊື້ນ້ຳເມືອງນ້ຳມັນເດີພີ່ນ້ອງເອີຍເນາະ. ເອົາ ແກ້ມາ ແກ້ອັນຫິ້ວມາເທື່ອລະຖົງບາດນີ້. ເທລົງເລີຍ. ອັນນີ້ປາພີ່ນ້ອງເອີຍ 10 ໂລ ປານິນ. ໂອເຄເນາະ. ເອົາອັນນັ້ນລົງກ່ອນບາດນີ້ ເອົາຊີ້ນລົງເນາະ. ໂອເຄ ຊີ້ນເອົາປະໄວ້ແບບນັ້ນໂລດກໍໄດ້ເນາະ. ແລ້ວກໍໄກ່ ເອົາໄກ່ເຈົ້າລົງ ສັກໜ້ອຍຈັ່ງມາເອົາໄປຕົ້ມເນາະ. ແລ້ວຈັ່ງເຈົ້າຈະຕົ້ມ. ເອົາເທລົງບາດ. ໂອເຄ ເທອີກ. ເຫຼືອຖົງໜຶ່ງເອົາໄວ້ກິນຊະໂຕນີ້. ພໍແລ້ວສ່ຳນັ້ນກໍໄດ້. ເປັນກ່ອງໂຟມແບບວ່າເກັບອັນຄວາມເຢັນພີ່ນ້ອງເອີຍເນາະ. ແລ້ວກໍເອົາຜັກນ້ອງເອີຍ ຜັກບົ່ວ ເອົາຜັກບົ່ວມາປະທາງເທິງມັນ. ຢ້ານມັນຫ່ຽວກ່ອນເພື່ອມື້ອື່ນ. ໂອ້ ເຊະ ເອົາລົງໄປຊັ້ນໂລດ ບໍ່ ໂອເຄ ລົງຄານີ້ເລີຍ. ໂອເຄເນາະ ເບິ່ງຢູ່ວ່າມັນລົງຢູ່ບໍ່ ມັນຊິອັດໄດ້ບໍ່ບາດນີ້? ຍັງອັດບໍ່ໄດ້ແຫຼະ. ເອົາແນວອັນນັ້ນເຕັງໄວ້ຢູ່. ໂອ້ ອັດບໍ່ໄດ້ເນາະ. ໄດ້ບໍ່ ໄດ້ບໍ່? ເອົາແນວເຕັງໄວ້ບາດນີ້. ເອົາອີ່ຫຍັງມາເຕັງໄວ້ບາດນີ້. ເອົາແນວໜັກໆນີ້ມາເຕັງໄວ້. ເດ້ ໄມ້ທາງເທິງເຈົ້າ ໄມ້ອັນຢູ່ເທິງຫົວເຈົ້າ. ໄດ້ແລ້ວຫັ້ນກະ ກັບປຶບ ຮຽບຮ້ອຍ ເປັນຕູ້ເຢັນດີໆນີ້ເອງເນາະ. ເອົາ ມີແຕ່ຊຸມເຈົ້າກໍພາກັນເຮັດຢູ່ເຮັດກິນເນາະ. ອັນໄກ່ນັ້ນ ມື້ແລງຕົ້ມແຕ່ຕອນແລງພີ້ເດ້ເນາະ. ຕົ້ມ ເຈົ້າເຮັດເປັນຢູ່ທີ່ເນາະ. ໂດຍ ພາກັນເຮັດໂລດເດີ. ປານີ້ຊຸມເຈົ້າຊິເຮັດແນວໃດກິນປານີ້? ຊິເຮັດແບບໃດກິນປາ? ເປັນລາບ ລາບເອົາ. ໂດຍ ກະດູກກະດ້ຽວມັນກະຕົ້ມເອົາຫົວມັນເນາະ. ໂດຍ ແລ້ວກະ ຢ້ານໝູມາຫຼາຍ ເຮັດລາບ. ຢ້ານແບບຊອຍຈຸຄືຊຸມເຈົ້າເຮັດນີ້ ຢ້ານມັນບໍ່ພໍກິນເນາະ. ໂດຍ ລາບເອົາ ລາບຕົ້ມ ກະດູກຫົວມັນ ກະຊີ້ນກະລາບເອົາເນາະ. ຊອຍຊີ້ນ 10 ໂລ ພີ່ນ້ອງເອີຍ ປາ 10 ໂລ ກະຈັ່ງວ່າແຫຼະ ຈັກພໍບໍ່ພໍກະວ່າກັນເນາະ. ຈັກເຈົ້າຫາໜ້ອຍຫາຫຼາຍສ່ຳໃດ ພີ່ນ້ອງເອີຍ ຄູ່ຄົນ ມີສ່ຳໃດກະກິນສ່ຳນັ້ນແຫຼະນ້ອງເນາະ. ໂດຍ ເຮັດນີ້ໄດ້ຊະ ພີ່ນ້ອງເອີຍເນາະ. ຍາມເພິ່ນຍາມໂຕວ່າຊັ້ນຊະ. ເອົາອັນນີ້ໄວ້ ອຶບ ໄປ ອັນນັ້ນເອົາອອກຖິ້ມໂລດ. ເຂົ້າລາວສອງອັນ ສອງກະຖັງ ພີ່ນ້ອງເອີຍເນາະ. ບໍ່ທັນແລ້ວ ເພິ່ນມາ ກະຍັງບໍ່ເບິດສອບຊ້ຳດອກເນາະ. ໄດ້ແລ້ວ ສ່ຳນັ້ນກະໄດ້ ໄດ້ຢູ່. ນ້ຳໃນເດ້ ເພິ່ນເອົາເຂົ້າມາແລ້ວບໍ່ຢູ່ນີ້? ເບິ່ງຫັ້ນ ເປີດເບິ່ງຢູ່ເນາະ. ຍາມຄູ່ຄົນມາ ເນາະ. ອັນໂອເດ້ ໂອທີ່ອ້າຍຊື້ໃຫ້ເຈົ້າຢູ່ບ້ານ. ໄດ້ຢູ່ດອກຊັ້ນ ພີ່ນ້ອງເອີຍເນາະ. ໂອເຄ ມີແຕ່ລະວັງຢ້ານເດັກນ້ອຍມັນ ເພິ່ນປີນເອົານ້ຳເອົາໃນ ຢ້ານມັນຕົກຫັ້ນແຫຼະ. ມີແຕ່ລະວັງສ່ຳນັ້ນເດີ. ນ້ຳ ຍັງບໍ່ມີນ້ຳ ຕ້ອງຫິ້ວເອົາແຫຼະ ພີ່ນ້ອງເອີຍ. ຄຳວ່າຢ້ານລ້າງຖ້ວຍລ້າງບ່ວງບໍ່ທັນ ກະດຶງສາຍນຳໝູ່ເຈົ້າມາເນາະ ເປັ່ງເອົາ ໃຫ້ອ້າຍ ໃຫ້ຮ້ານຄ້າເພິ່ນເປັ່ງນ້ຳໃຫ້ ໃສ່ກະຖັງໃສ່ກະຕິກໄວ້ຖ້າເດີເນາະ. ໂອ້ຍ ເອົາຊະ ພີ່ນ້ອງເອີຍ ອັນ ຄ່າຄາຍໝໍເພິ່ນຊິມາສູດມື້ອື່ນນັ້ນ ເຈົ້າວ່າ 300,000 ບໍ່? ຜູ້ອັນໃຫ້ເດີ ເອີ້ນແມ່ເພິ່ນແດ່ເນາະ. ດຽວອ້າຍຈ່າຍອັນເງິນໃຫ້ເພິ່ນເລີຍເດີ ເຈົ້າຈັ່ງ ເພິ່ນມາແລ້ວຈັ່ງໃຫ້ເພິ່ນເລີຍເນາະ. ສອງ ສາມ ເນາະ ອັນນີ້ຈ່າຍຄ່າຄາຍ ອັນໝໍ ເພິ່ນເອີ້ນໝໍຫຍັງເກາະ ໝໍສູດເນາະ. ຄ່າຄາຍເພິ່ນ ອັນນີ້ໃສ່ຄາຍເພິ່ນເດີເນາະ. ເບິ່ງ ໂຕນັ້ນຄ່າໝໍເພິ່ນສູດເນາະ. ອັນນີ້ອັນອ້າຍໃຫ້ຕິດໂຕເຈົ້າໄວ້ເນາະ. ເອົາໄວ້ຊື້ ໄອ້ຫຍັງກະແລ້ວແຕ່ເຈົ້ານຳຕົນນຳໂຕຫັ້ນແຫຼະເດີ. ຢ້ານວ່າແນວມັນບໍ່ພວງບໍ່ພໍຫັ້ນແຫຼະ. ບ່ວງກະໄດ້ ບ່ວງຢາງ ບ່ວງກັບອັນຈອກເດີເນາະ. ເຈົ້າໄປແລ່ນໄປຊື້ແດ່ພີ່ນ້ອງເອີຍເນາະ. ດຽວມື້ອື່ນທາງອ້າຍກະຊິໄດ້ຊື້ອັນນັ້ນມາອີກເດ້ນີ້. ໂອ້ ຂະໜົມເນາະ ຍັງບໍ່ຄົບເດ້ນີ້ພີ່ນ້ອງເອີຍ. ໝາກຫຍັງແຫຼະອ້າຍວ່າ ໝາກກ້ຽງ ແມ່ນບໍ່? ໝາກກ້ຽງກັບໝາກອັນນັ້ນແຫຼະ ໝາກກ້ຽງ ໝາກ ຂະໜົມພີ່ນ້ອງເອີຍ. ຊ່ວງຕອນເຊົ້າອ້າຍຊິຊື້ມາກໍໄດ້ ພວກໝາກໄມ້ ເພາະວ່າມາຕອນນີ້ກໍຢ້ານເດັກນ້ອຍກິນເບິດ. ບໍ່ ລັອກໄວ້. ຂະໜົມກັບໝາກໄມ້ ດຽວອ້າຍຊິຊື້ມາແຕ່ເຊົ້າກໍໄດ້ ກັບອັນພວກບ່ວງກັບຈອກນະ ດຽວອ້າຍຊິຊື້ມາເອງ. ອັນໂຕເງິນໂຕນີ້ເຈົ້າກໍເກັບໄວ້ຊື້ແນວມັນບໍ່ພວງບໍ່ພໍຫັ້ນແຫຼະເດີ. ຢ້ານປາແດກແປ້ງນົວ ຢ້ານມັນບໍ່ພໍກໍຊື້ເອົາ ພີ່ນ້ອງເອີຍເນາະ. ເບິ່ງ ເອົາເງິນສົດໃຫ້ບ່າວ ອັນບ່າວ ອັນຕະໂລະເພິ່ນ 500,000 ພີ່ນ້ອງເອີຍເນາະ ໃຫ້ໄວ້ໃຫ້ຈ່າຍຄ່າອັນໝໍສູດເພິ່ນມື້ອື່ນ. ໝໍສູດກະ 300,000 ວ່າຊັ້ນຊະ. ໃຫ້ນ້ອງໄປເວົ້ານຳໝໍ. ອໍ ໂອເຄ. ຢ້ານໄປຈອງໄວ້ນະ. ຢ້ານເພິ່ນໄປທາງອື່ນ. ໝໍ ເຈົ້າເອີ້ນໝໍຫຍັງຢູ່ພີ້ ເພິ່ນເອີ້ນ? ແບບວ່າໝົດແຖວຂ້ອຍນີ້ ເຈັດແປດບ້ານນີ້ກໍນຳໃຊ້ແຕ່ລາວຜູ້ດຽວ. ອໍ ເວລາເປັນການເປັນງານເນາະ. ໂດຍ. ເອີ້ນວຽກຫຍັງລາວກໍເຮັດໄດ້. ຂຶ້ນເຮືອນໃໝ່ນີ້ເນາະ. ໂດຍ. ຂຶ້ນເຮືອນໃໝ່ ຂຶ້ນສູ່ຄົກສູ່ຂວັນອີ່ຫຍັງກໍໄດ້ເນາະ ລາວເນາະ. ໂດຍ. ເປັນຜູ້ຊາຍບໍ່? ໂດຍ. ມື້ອື່ນຈັ່ງເບິ່ງໜ້າເບິ່ງຕາເພິ່ນນຳກັນອີກຊະ ພີ່ນ້ອງເອີຍເນາະ. ນີ້ເດ້ ທາງນ້ອງໄພ້ເພິ່ນຊ່ອຍອັນນີ້ຢູ່ ໜຶ້ງເຂົ້າເນາະ. ອັນວ່າສ່ວນເຮືອນຄົວນັ້ນ ແມ່ເພິ່ນວ່າຢາກໃຫ້ເຮັດໝ່ອງນີ້ ນີ້ຕໍ່ກັບອັນນີ້ເຈົ້ານີ້ ເວລາເມຍເຈົ້າອັນເອົາລູກກັບເພິ່ນໜຶ້ງເຂົ້າໜຶ້ງຫຍັງ ມັນຈັ່ງເອົາລູກນອນຢູ່ອູ່ນີ້ ເພິ່ນກໍໄດ້ເຫັນຫວດເຂົ້ານຳ. ອັນນັ້ນລະຢູ່ພຸ້ນ ຊິແລ່ນໄປເຝົ້າຫວດເຂົ້າຢູ່ພຸ້ນ ຢ້ານລູກຕົກອູ່ເພິ່ນວ່າເນາະ. ແມ່ເພິ່ນກໍ ໂອ້ ລະອຽດຄັກອີ່ຫຼີ ພີ່ນ້ອງເອີຍ. ກໍຊິໃຫ້ເຮັດໝ່ອງນີ້ແຫຼະ ໝ່ອງເຈົ້ານີ້ແຫຼະ ໜຶ້ງເຂົ້າກໍນັ່ງເບິ່ງຄອຍຫວດເຂົ້າຢູ່ຫັ້ນ ໜຶ້ງເຂົ້າຢູ່ນີ້. ຢ້ານວ່າຢູ່ພຸ້ນເດ ມັນແລ່ນໄປພຸ້ນເພື່ອຊິມາເບິ່ງລູກຊີ້ນະ ຢ້ານລູກຕົກອູ່ເພິ່ນວ່າເນາະ. ເພິ່ນວ່າກໍເລີຍຢາກໃຫ້ເຮັດໝ່ອງນີ້ ກະພຸ້ນແຫຼະ ບັດແລ້ວວຽກແລ້ວງານກ່ອນເນາະ ຈັ່ງຄ່ອຍພາກັນເຮັດເອງເບິ່ງ ພີ່ນ້ອງເອີຍ. ສ່ວນໂຕແທ້ງນ້ຳຫັ້ນ ດຽວຈັ່ງເອີ້ນຊ່າງເພິ່ນມາ ດຽວຊິລົມມື້ອື່ນ ໃຫ້ຊ່າງເພິ່ນກໍ່ຂຶ້ນສີ່ອັນ ໝ່ອງເກັບນ້ຳໄວ້. ກະເພິ່ນຊິເອົາເທົ່າໃດນະ ພີ່ນ້ອງ ກໍຈັ່ງວ່າກັນອີກເນາະ. ດຽວອ້າຍ ບາງສ່ວນອ້າຍຊິແວະຊື້ຢູ່ຕະຫຼາດມາຊ່ວງເຊົ້າເນາະ ເປັນເຂົ້າຕົ້ມເຂົ້າໜົມມາໃສ່ພາເຂົ້າອີກ. ອັນນັ້ນ ມາ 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 ຜ້າຜູກແຂນ ອ້າຍຊື້ມາແລ້ວ. ກະອ້າຍຊື້ມາເມື່ອກີ້ນີ້ ພີ່ນ້ອງ. ໂອ້ ນີ້ ຜ້າຜູກແຂນ ສາມຖົງ ກະປະມານ 100. ເອົາມັດເລີຍເນາະ. ເບິ່ງຢູ່ ແກ້ເບິ່ງຢູ່. ເຂົາເຮັດໝົດແລ້ວເດ້. ມີແຕ່ມັດຢ່າງດຽວແລ້ວ ເພິ່ນເຮັດແລ້ວເດ້. ເພິ່ນວ່າມັນມີ 100 ໜຶ່ງ ກະຊິບໍ່ເກີນ 300 ຄົນຕິ ເຈົ້າຫານີ້ ບໍ່ຮອດຕິ 300. ສ່ຳອາຫານເຮົາກິນຫັ້ນແຫຼະ. ນີ້ເອົາເບິ່ງຢູ່ ແກ້ເບິ່ງຢູ່. ຊື້ແນວອັນສຳເລັດມາເລີຍ ຢ້ານຊຸມເຈົ້າເຮັດ ຢ້ານຊຸມເຈົ້າບໍ່ມີເວລາເຮັດນະ. ມີແຕ່ຜູກເລີຍ. ມັດໜຶ່ງນີ້ 10 ມັດລະ 10 ນີ້ ອັນນີ້ 10 ເສັ້ນ ອັນນີ້ພີ່ນ້ອງເອີຍເນາະ. ກະລອງເບິ່ງເນາະ. ໂອ້ ຫຼາຍເດ້ ຊື້ມາຫັ້ນພີ່ນ້ອງເອີຍເນາະ. ຮອດ 300. ແມ່ນ ຮອດ 300 ເສັ້ນເນາະ. ເອົາ ດຽວເອົາໄວ້ຜູກແຂນເນາະ. ໂດຍ. ເປັນຜ້າຜູກແຂນທີ່ສຳເລັດຮູບເນາະ. ນີ້ກໍຊື້ 150 ບາດ ກະສະເພາະຜ້າຜູກແຂນ ຜັກ ບົ່ວ ຫົວຫອມ ແປ້ງນົວ ເກືອເນາະ ແລ້ວກະນ້ຳກ້ອນນີ້ແຫຼະພີ່ນ້ອງເອີຍ. ກະເບິດໄປປະມານ 1,000 ບາດເນາະ. ແລ້ວກະຊີ້ນ ໝູ 10 ກິໂລ ແລ້ວກະ 2000 ເນາະ ແລ້ວກະຊີ້ນປາ 10 ກິໂລກະ 1000 ເນາະ ເປັນ 3000 4000 ແຫຼະພີ່ນ້ອງເອີຍເນາະ. ໂດຍ ໃສ່ເງິນແມ່ເພິ່ນໄປ ກະເອົາເນາະ ມີແຕ່ຝາກຂອບມົກຂອບໃຈແມ່ເພິ່ນແດ່ເດີເນາະ ກັບອັນເອົາເງິນໃຫ້ຕະໂລະນຳອີກ 500,000 ເມື່ອກີ້ນີ້ພີ່ນ້ອງເອີຍ ໃຫ້ເພິ່ນໄປເສຍຄ່າຄາຍເນາະ ກະຖືກຢູ່ປະມານ 4,800 ເນາະ 4,800 ບາດພີ່ນ້ອງເອີຍ. ເອົາໂຕເນາະ ການຂຶ້ນເຮືອນນີ້ກໍເບິດຫຼາຍເດ້ນີ້ເນາະ. ໂອ້ ບໍ່ແມ່ນດິນໆເດ້ນີ້ພີ່ນ້ອງເອີຍເນາະ. ນັບແຕ່ຊື້ນ້ຳຊື້ໃນ ຊື້ເຄື່ອງຂຶ້ນເຮືອນຂຶ້ນຊານໃຫ້ ເຕັມຢູ່ໃນເຮືອນພຸ້ນພີ່ນ້ອງເອີຍເນາະ ເກືອບເບິດ. ດຽວຊິລວບລວມໃຫ້ແມ່ເພິ່ນເກືອບໝື່ນກວ່າບາດເດ້ນີ້ພີ່ນ້ອງເອີຍເນາະ ຊື້ທັງເຂົ້າທັງນ້ຳ ຊື້ນ້ຳຊື້ໃນ ຊື້ທຸກສິ່ງທຸກຢ່າງທີ່ເອົາມາເຮືອນເພິ່ນໃນມື້ນີ້ນະ ກະເກືອບໝື່ນກວ່າບາດເນາະ. ຈັ່ງໃດກະຂອບພະຄຸນແມ່ເຈົ້າແດ່ນ້ອງເອີຍເນາະ. ຂອບໃຈແມ່ຫຼາຍໆ ທີ່ຊ່ອຍໃຫ້ຂ້ອຍຫຼາຍຢ່າງຫຼາຍແນວ ເຄື່ອງນຳໃຊ້ ແລະກະເຮືອນຊານ ເນາະ. ສະເພາະລູກນຳໃຊ້ກໍມີແຕ່ເຄື່ອງແມ່ໃຫ້ແຫຼະ ລູກກໍບໍ່ມີຈັກຢ່າງ. ເລີ່ມໃໝ່ເບິດເລີຍເນາະ. ໂດຍ ກໍຂໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ. ໂດຍ ສຸຂະພາບແມ່ກໍໃຫ້ແຂງແຮງຂຶ້ນໄປ. ໂດຍ ຄວາມທຸກບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ແມ່ມີ. ໂດຍ ຊື້ຂາຍກໍໃຫ້ລ່ຳໃຫ້ລວຍ. ໂດຍ ສາທຸ. ເນາະ ກະເອົາຕັ້ງມຸກຕັ້ງໃຈແຫຼະພີ່ນ້ອງເນາະ ຫາຈັດແຈງຂອງຢູ່ຂອງກິນກະຊ່ອຍກັນເຮັດເດີ ຫາໝູຫາອັນນັ້ນມາເຮັດສູ່ລາບແນວໃດ ຊຸມເຈົ້າຊິທ່ວງຊິທັນຄົນກະເຮັດໂລດແຫຼະເນາະ. ດຽວຊ່ວງຂອງບາງສ່ວນດຽວອ້າຍຊິຫາມາຊ່ວງມື້ອື່ນອີກແລ້ວກັນເນາະ. ມີແຕ່ມື້ນີ້ກະມີແຕ່ຊິຕັດຜົມໃຫ້ກ່ອນເນາະ ເບິ່ງກັນຄລິບໜ້າແລ້ວກັນພີ່ນ້ອງເອີຍ ຕັດຜົມເດີພີ່ນ້ອງເດີເນາະ. ຄລິບໜ້າຕັດຜົມໃຫ້ຕະໂລະ. ເອົາ ຄລິບນີ້ກະຊື້ຫຼາຍສິ່ງຫຼາຍຢ່າງມາໃຫ້ນ້ອງເພິ່ນເນາະ ກະເບິດໄປຕາມທີ່ແມ່ເພິ່ນບອກມາແຫຼະວ່າຊັ້ນຊະເນາະ. ຜັກຫຍ້າຫາຫຸ່ນເນາະ ນ້ຳແຂງ ປູປານາແນວ ຖ້ວຍພຸ້ງຖ້ວຍໂພມແຫຼະພີ່ນ້ອງເອີຍເນາະ. ກະໂພມເກັບຄວາມເຢັນອີ່ຫຍັງຫັ້ນແຫຼະເນາະ ກະລວມໆທັງເບິດນະ ກະປະມານ 4000 ບາດພີ່ນ້ອງເອີຍເນາະ. ແລ້ວກະ 4800 ແລະກັບເອົາເງິນໃຫ້ທາງບ່າວຕະໂລະເພິ່ນ 500,000 500,000 ກະປະມານ 800 ບາດເນາະ. 500,000 ກີບ ປະມານ 800 ບາດ. ກະເອົາ ພີ່ນ້ອງເອີຍ ກະຂອບພະຄຸນທາງແມ່ເພິ່ນຫຼາຍໆເນາະ. ກະຕິດຕາມເບິ່ງມື້ອື່ນ ພາວະນາວ່າບໍ່ໃຫ້ຟ້າຝົນຕົກເນາະ. ຟ້າຝົນຕົກນີ້ກໍ ໂອ້ຍ ຈັກຊິມີຄົນມາຫຼືບໍ່ແລ້ວນີ້ພີ່ນ້ອງເອີຍ. ກະເຫຼົ້າເບຍນີ້ກໍບໍ່ມີແລ້ວນ້ອງເອີຍ ແມ່ເພິ່ນບໍ່ສະໜັບສະໜູນປານໃດ. ກະເນາະ ຢາກໄດ້ໝູ່ຄູ່ເພິ່ນມາກະກິນນ້ຳອາລົມຫັ້ນແຫຼະເນາະ ເອົານ້ຳດື່ມຫັ້ນຍໍເພິ່ນ ນ້ຳດື່ມ ນ້ຳອາລົມຫັ້ນພີ່ນ້ອງເອີຍເນາະ. ກະແມ່ເພິ່ນເປັນສາສະໜາຄຣິສຕຽນ ເພິ່ນຖືຄຣິສຕຽນ ເພິ່ນບໍ່ກິນເບຍເນາະ ບໍ່ກິນເຫຼົ້າ. ກະ ພີ່ນ້ອງເອີຍ ຈັ່ງໃດກະຕິດຕາມເບິ່ງໃນກັນມື້ອື່ນເນາະ. ມື້ນີ້ທາງບ່າວຈັນຂໍໂຕກ່ອນ ຄລິບນີ້ດຽວຕັດຜົມໃຫ້ຕະໂລະກ່ອນ. ໄປ ຕິດຕາມເບິ່ງຄລິບໜ້າແລ້ວກັນເນາະ. ເອົ້າ ສະບາຍດີ.